ສະບາຍດີ ພີ່ໆນ້ອງໆ FC ພາຍໃນ ຫຼື ຕ່າງປະເທດ. ມື້ນີ້ລະພໍ່ບ້ານພາເລາະລະຮ້ອນແດດຫຼາຍເນາະ ຢູ່ລາວໆ 12 ໂມງ ຊິໄດ້ມາເກັບພາບບັນຍາກາດຢູ່ສະຖານທີ່ທ່າຝຣັ່ງ ວັງສີຄາມເນາະ. ອັນນີ້ນະມັນເປັນລານຈອດລົດເພິ່ນ ຢູ່ທາງລອບໆນີ້ລະ. ຕາມພໍ່ບ້ານພາເລາະໄປເລີຍເນາະ ວ່າມັນຊິມ່ວນສ່ຳໃດ ຊິສວຍສົດງົດງາມສ່ຳໃດເນາະ. ຍິນດີຕ້ອນຮັບເນາະ ແຫຼ່ງທ່ອງທ່ຽວທ່າຝຣັ່ງ ວັງສີຄາມ. ເປັນຈັ່ງໃດແລ້ວກໍຕາມພໍ່ບ້ານພາເລາະໄປເລີຍເດີ ຢ່າເລື່ອນຄລິບກາຍເດີ. ໄດ້ມາຮອດມາເຖິງກະໂຕລະແຫຼ່ງນ້ຳນະເດີ. ການເກັບພາບບັນຍາກາດກໍຄືຊິເປັນແບບນີ້ລະ. ມີຢູ່ ເພິ່ນເຮັດເປັນຕູບເນາະ ເປັນຕູບຕິດໆໆໆກັນຢູ່ສອງຟາກຝັ່ງ ແລ້ວກໍມີສະພານ ມີຂົວລະຂ້າມໄປ. ແລ້ວກໍທັງພໍ່ແມ່ປະຊາຊົນເນາະ ຊາວມວນຊົນເຮົາ ບໍ່ວ່າປະເທດເພື່ອນບ້ານເນາະ ປະເທດໄທກໍຫຼາຍ ແລ້ວກໍປະເທດຈີນກໍມີ ປະເທດລາວກໍມີ ລົງຫຼິ້ນນ້ຳ ເພາະວ່າມັນຮ້ອນເນາະ. ບາງຄົນກໍຂີ່ເຮືອ ຂີ່ເຮືອ ພາຍໄປພາຍມາ ແລ້ວກໍອາບນ້ຳດຳຫົວ. ຜູ້ຢູ່ເທິງຕູບກໍມີຫຍັງກໍການດື່ມ ການຢູ່ການກິນ ຮັບປະທານອາຫານທ່ຽງ ແລ້ວແຕ່ອັນນັ້ນເນາະ ຈິດໃຈຂອງໃຜມັນເນາະ. ກໍຊິພໍປະມານນີ້ລະເດີ. ອັນສະເພາະໂຕນີ້ກໍໄປເບິ່ງພາກທາງໃຕ້ສະພານອີກເນາະ. ພີ່ນ້ອງເອີຍ ອັນນີ້ນະມັນຢູ່ທາງດ້ານໃຕ້ສະພານເດີ. ທາງດ້ານໃຕ້ສະພານ. ດຽວນີ້ລະ ທາງພໍ່ບ້ານພາເລາະນີ້ກໍຫາທີ່ນັ່ງເນາະ ຫາທີ່ນັ່ງໄດ້ແລ້ວ. ໄປພາກພຸ້ນລະເຕັມ ທາງໃຕ້ກໍເຕັມ ທາງເໜືອກໍເຕັມເບິດ ບໍ່ມີຕູບວ່າງເລີຍ. ກໍເລີຍວ່າກັບລົງມາລະມາເຫັນຕູບໜຶ່ງວ່າງເນາະ ກໍເລີຍໄດ້ເກັບພາບບັນຍາກາດໃຫ້ທ່ານຜູ້ຊົມເຫັນເນາະ. ຊິເປັນແບບນີ້ລະເດີ. ບ່ອນຫຼິ້ນ ນັ່ງຫຼິ້ນ ນັ່ງຫົວ ນັ່ງກິນ ນັ່ງດື່ມ ຢູ່ສອງພາກຂ້າງ. ແລ້ວກໍມີລູກໆຫຼານໆ ຮ້ອນແລ້ວ ແລ້ວກໍຂີ່ເຮືອ. ເຮືອນີ້ກໍບໍ່ໄດ້ຖືກປານໃດເດ້ທ່ານຜູ້ຊົມເອີຍ. ໄປເບິ່ງບ່ອນໃໝ່ອີກເນາະ. ຫາທີ່ນັ່ງໄດ້ແລ້ວ. ໄປພາກພຸ້ນລະເຕັມ ທາງໃຕ້ກໍເຕັມ ທາງເໜືອກໍເຕັມເບິດ ບໍ່ມີຕູບວ່າງເລີຍ. ກໍເລີຍວ່າ ເອົາ ມາຫຼິ້ນມາທ່ຽວເດີ ໜີຮ້ອນມາເພິ່ງເຢັນ. ສະຖານທີ່ກໍຖືວ່າລອບໆນີ້ລະເນາະ ລອບໆຕະຝັ່ງ ສອງຟາກຝັ່ງນີ້ລະ ຝັ່ງພຸ້ນກໍມີ ຝັ່ງພີ້ກໍມີ ມັກຕູບໃດມັນວ່າງແລ້ວກໍນັ່ງ. ສັ່ງອາຫານການກິນ ຢາກອາບນ້ຳກໍຂີ່ເຮືອ ຫຼືວ່າບໍ່ຂີ່ກໍລົງອາບລົງລອຍໄດ້ ເປັນອັນນີ້ລະເດີທ່ານຜູ້ຊົມເດີ. ສະບາຍດີພີ່ໆນ້ອງໆ ການເກັບພາບບັນຍາກາດຕ່າງໆເນາະ ການຫຼິ້ນການທ່ຽວ ຢູ່ທ່າຝຣັ່ງວັງສີຄາມ ກໍພໍປະມານນັ້ນລະເດີ ພໍປະມານນັ້ນລະ ດຽວຂໍອະນຸຍາດບາດໄພນຳ ຂໍຈົບຄລິບນີ້ໄວ້ພຽງສ່ຳນີ້ເນາະ ຄ່ຳມືດແລ້ວ ດຽວນີ້ກໍ 5 ໂມງຍັງ ຊິກັບບ້ານຍັງເຮືອນ ສະບາຍດີ.